ໂຕທີສາມທຸກຄົນ ໂຕທີສາມນີ້ປາດຸກເນາະ ຖືວ່າໃຫຍ່ເຕີບນະນີ້ ໄຊໃຫຍ່ເຕີບທຸກຄົນເອີຍ. ເອົາ ໝານໆ ບາດນີ້ ກຳລັງພໍ້ປາດຸກໂຕດຽວນີ້ ຖືວ່າເຮົາກະສັກໄດ້ເລີຍເນາະ ຖືວ່າຖືກຫຼາຍເຕີບເນາະ. ໂອ້ ແຕ່ວ່າກະປາບໍ່ໃຫຍ່ປານໃດ ປາມອງສີທຸກຄົນ. ເອົາ ກາບທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນເນາະ ສະບາຍດີຕອນແລງໆ ທຸກຄົນ. ຄືມື້ນີ້ເຮົາກະຊິໄປຫາຢູ່ຫາກິນຕາມເຄີຍນະທຸກຄົນ ແຕ່ວ່າກະບໍ່ໄດ້ເຂົ້າປ່າດອກເນາະ ເຮົາເພິ່ງລົງມາວານນີ້ທຸກຄົນ ມາວານນີ້ກັບທີມງານເນາະ ໄປປ່າເບິ່ງຫັ້ນກະບໍ່ໂຊກບໍ່ໝານປານໃດທຸກຄົນ ພໍໄດ້ກິນຕະໜຸກຕະໜູ ຫຼືວ່າສັດນ້ອຍເດ້ເນາະ ເປັນກະຮອກກະແຕເປັນບ່າງໄປຊັ້ນນະ ກະໄດ້ແຕ່ຫອຍນຳມາຝາກທາງບ້ານເນາະ ຫຼືວ່າມາຝາກຄອບຄົວຫັ້ນແຫຼະ ຄືວ່າໝາກເບີ ຫຼືວ່າສັດໃຫຍ່ນີ້ກະບໍ່ຄ່ອຍໄດ້ທຸກຄົນ. ແຕ່ວ່າທີມງານເຮົາກະໄດ້ທັບນະເນາະ ໄດ້ທັບໝູສອງໂຕທຸກຄົນ ແຕ່ມັນບໍ່ລົ້ມເນາະ ທັບແລ້ວກະມັນບໍ່ລົ້ມ ໄປນຳຫາກະບໍ່ເຫັນນຳ ໝູ່ເພິ່ນໄປນຳຫາເນາະ ເພາະວ່າເຮົາຂຶ້ນໄປຕາມຫຼັງໝູ່ເພິ່ນ ກະເລີຍວ່າບໍ່ຄ່ອຍໄດ້ຫຍັງມາບ້ານມາເມືອງ. ມີແຕ່ວ່າມື້ນີ້ເຮົາກະຊິອອກເມືອນາ ຫາໃສ່ມອງທຸກຄົນເອີຍ ນີ້ ຫາໃສ່ມອງກ່ອນ ເພາະວ່າມື້ຄືນນີ້ຝົນຕົກແຮງທຸກຄົນເອີຍ ຕົກເກືອບເບິດຄືນເນາະ. ເບິ່ງເຊົ້ານີ້ກະຕົກຄືກັນທຸກຄົນ ຕົກເບິດມື້ນະ. ມື້ນີ້ກະຄືວ່າຍັງຍ້ອຍປ່ອຍໆຢູ່ນີ້ ກະບໍ່ມີທ່າທີວ່າຊິເຊົາເນາະ ສຳລັບຝົນນີ້ກະ ເຮົາກະເລີຍວ່າຢາກໄປລອງເບິ່ງ ໄປໃສ່ມອງແຖວນາເຮົາພຸ້ນແຫຼະ ແຖວຮ່ອງປາຍນາທຸກຄົນເອີຍ ຫຼືວ່າແຖວບຸ້ງເນາະ ເພື່ອວ່າມັນຖືກພໍໄດ້ແນວຢູ່ແນວກິນນະ ເພາະວ່າຂຶ້ນປ່າກະບໍ່ໄດ້ແນວຢູ່ແນວກິນມາ ຄືວ່າຫັ້ນແຫຼະ. ເຂົ້າແຖວນີ້ກະຂຽວງາມຂະໜາດທຸກຄົນເອີຍ ນີ້ ນ້ຳນີ້ກະເຕັມໄຮ່ເຕັມຄັນເນາະ ເພາະວ່າຝົນນີ້ຈັດໜັກຈັດເຕັມເລີຍນະຄືນນີ້. ນີ້ ໂຕນີ້ເຂົ້ານາບ້ານເຂົາກະງາມເຕີບຢູ່ເດ້. ເຮົາກະຊິໄປເບິ່ງເຂົ້າເດີທຸກຄົນ ເຂົ້ານາບ້ານເຮົາທີ່ເຮົາຕັດໄວ້ນະ ເຮົາຕັດໄວ້ປະມານ 5 ວັນເນາະ ເຮົາຕັດແລ້ວເຮົາຂຶ້ນປ່ານະ ເພາະວ່າເຮົາລົງມາວັນນີ້ກະ ເຮົາຂຶ້ນໄປອັນ 4 ມື້ 3 ຄືນທຸກຄົນ ມື້ນີ້ກະເປັນມື້ທີຫ້າແລ້ວເນາະ. ໂອ້ ນ້ຳຫຼາຍຄັກຫຼາຍແນ່ດີ. ຊາວບ້ານເຂົາເຈົ້າກະມາໃສ່ມອງນະ ແຖວນາເຂົາເຈົ້ານີ້. ໂອ້ ນ້ຳເຕັມໄຮ່ເຕັມຄັນຄັກອີ່ຫຼີບາດນີ້. ໂອ້ ນ້ຳເຕັມຮ່ອງເລີຍທຸກຄົນ ຂະໜາດເລີຍເນາະ. ໂອ້ ຈົນລົ້ນຮ່ອງ ປາໂທ້ ຄືວ່າຝົນແຮງຄັກ ນ້ຳລົ້ນຮ່ອງເລີຍບາດນີ້. ພຸ້ນແຫຼະ ເຮົາຊິໄປຂ້າມເບື້ອງລຸ່ມພຸ້ນແຫຼະເນາະ ຈຸດທີ່ເຮົາເຄີຍຂ້າມ ລຸຍນ້ຳຄືເກົ່າທຸກຄົນ ພຽງແອວພຸ້ນແຫຼະນີ້. ໝ່ອງນີ້ແຮງຄັກ ແຮງລົ້ນແຮງທຸກຄົນ. ໂອ້ ລົ້ນມາ ລົ້ນລົງມາໃສ່ໄຮ່ນາຄືເລີຍເນາະ. ໂອ້ ຈານຖີບເລີຍ ໄຮ່ນາເຮົາກະຄືຊິເຕັມແລ້ວນະ ນ້ຳບຸ້ງເຮົາເນາະ. ເອົາ ແຕ່ເວົ້າເລື່ອງລຸຍແລ້ວບາດນີ້ທຸກຄົນເອີຍ. ໂອ້ ເຂົາເຈົ້າກະໃສ່ມອງໄວ້ເດ້ທຸກຄົນ ນີ້. ນີ້ມອງເຂົາເຈົ້າ ເບິ່ງ ໄປຍໍເບິ່ງກ່ອນ ຖືກຢູ່ບໍ່? ໂອ້ ບໍ່ຖືກທຸກຄົນເອີຍ ມີແຕ່ຂີ້ຕົມເນາະ ມີແຕ່ຄາບຂີ້ຕົມ. ເຮົາກະອອກມາຮອດນາເຮົາແລ້ວບາດນີ້ທຸກຄົນເອີຍ. ເຂົ້າເຮົາກະຖືວ່າກະຢາກຫຸຍຢາກຈືດໄປແລ້ວເນາະ ນີ້ ກະຊິບໍ່ຂຽວປານໃດ ຫາກສ່ຳນີ້ກະຖືວ່າໂອເຄຢູ່. ນີ້ ນ້ຳເໝືອງກະຖືວ່າກະບໍ່ຫຼາຍປານໃດທຸກຄົນ ເພາະວ່າຄັນເຮົາມັນບໍ່ໃຫຍ່ນະ ມັນລົ້ນໄປເລີຍເນາະ. ຖືວ່າຝົນຕົກນ້ຳຫຼາຍມັນແຫ້ງນີ້ ມັນລົ້ນໄປເລີຍນີ້ ເພາະວ່າເຮົາກະປານຄັນໃຫຍ່ບໍ່ໄດ້ດອກທຸກຄົນ ເພາະວ່ານ້ຳມັນມາແຮງນະ ມັນຄັນຂາດເນາະ ເຮົາກະຕ້ອງເຮັດຄັນຕ່ຳໆ ເພື່ອໃຫ້ມັນລົ້ນອອກໄປ. ເອົາ ພຸ້ນແຫຼະ ໄປເບິ່ງເຂົ້າເຮົາຕັດທຸກຄົນ ວ່າມັນຊິຂຶ້ນຫຼືບໍ່ເນາະ. ນີ້ເດ້ທຸກຄົນ ເຂົ້າເຮົາທີ່ເຮົາຕັດໄວ້ເນາະ. ໂອ້ ກຳລັງຂຶ້ນທຸກຄົນເອີຍ ນີ້ ຖືວ່າງາມເຕີບເນາະ. ເຂົ້າຈ້າວນະທີ່ເຮົາຕັດນີ້ ບໍ່ ນີ້ ເລີ່ມແທງຍອດຂຶ້ນສູງເຕີບແລ້ວນີ້. ຄືໄວ້ເຮົາກະບໍ່ໄດ້ເກັບດອກເນາະນີ້ ເພາະວ່າເຮົາກະເກັບອອກສ່ວນໜຶ່ງຫັ້ນແຫຼະ ທີ່ວ່າເຮົາເອົາໄປໃຫ້ງົວເຮົາເນາະ. ແຕ່ ຕ່ວ່າໂຕນີ້ມັນເຫຼືອນະ ມັນເຫຼືອກະສອບກໍເລີຍປະເລີຍຊຸມນີ້. ກໍຖືວ່າກຳລັງປົ່ງຍອດໃໝ່ງາມເຕີບທຸກຄົນ. ຄືໄຮ່ນີ້ເຮົາຕັດເກືອບເບິດໄຮ່ນະ ເພາະວ່າມັນສູງແຮງເນາະ ເຫຼືອໄວ້ແຕ່ທາງຂອກທີ່ມັນຕ່ຳໜ້ອຍດຽວ. ນີ້ໄຮ່ນີ້ເຮົາກໍຕັດຄືກັນນີ້. ໂອ້ ໄຮ່ນີ້ກໍງາມຄັກທຸກຄົນ. ໂອ້ ໝາກຖົ່ວເຮົາ ໂອ້ ກຳລັງງາມນະທຸກຄົນເອີຍ. ນີ້ ໂອ້ ນີ້ເດ້ ໝາກມັນເລີ່ມໃຫຍ່ນຳລະ. ນີ້ ນີ້ ໝາກໃຫຍ່ເລີຍທຸກຄົນ ແຕ່ມັນເປັນໝາກກົກມັນເນາະ ມັນກຳລັງເລີ່ມເປັນນະ. ນີ້ ໂອ້ ໝາກນີ້ເພຍຫຼາຍນີ້ ທີ່ວ່າ FC ແນະນຳມາວ່າໃຫ້ເຮົາ ອັນນັ້ນ ຂ້າເພຍດ້ວຍ ເອົາໝາກພິກ ອັນນັ້ນ ແຊ່ນ້ຳ ເຮົາກໍບໍ່ທັນໄດ້ເຮັດທຸກຄົນ ມັນບໍ່ມີເວລາເນາະ ກໍເລີຍປ່ອຍເລີຍຕາມເລີຍກ່ອນ. ນີ້ ຖືວ່າເພຍກໍມີຢູ່. ໂອ້ ງາມຄັກລະບາດນີ້ ເລີ່ມເປັນໝາກຫຼາຍລະ ແຕ່ວ່າມັນກໍບໍ່ທັນໃຫຍ່ເນາະ ມັນກຳລັງເລີ່ມເປັນ. ເອົ້າ ອີກບໍ່ເກີນ 2 ທິດຄືຊິໄດ້ກິນໝາກລະບາດນີ້. ສ່ວນມັນແກ້ວເຮົານີ້ກໍຖືວ່າຊູຍອດດີຂະໜາດທຸກຄົນ. ໂອ້ ຫຼາຍແຮງບາດນີ້. ສາມຄູ່ນະ ມັນແກ້ວນີ້ເນາະ. ໝາກຖົ່ວກະປະມານສາມຄູ່ທຸກຄົນ ຖືວ່າງາມຄັກຢູ່ໝາກຖົ່ວນີ້ ຖືວ່າສົມບູນແລ້ວຊ່ຳນີ້. ເຮົາກໍບໍ່ໄດ້ໃສ່ຝຸ່ນຊ່ຳນະເນາະ ບໍ່ມີເວລາເອົາຝຸ່ນມາໃສ່ ບໍ່ໄດ້ໃສ່ຝຸ່ນໃສ່ຝຸ່ຍຫຍັງເລີຍ ປ່ອຍມັນຕາມທຳມະຊາດເລີຍ. ລົມເຮັດມັນໜຶ້ງໄປໜ້ອຍໜຶ່ງນະ ເພາະວ່າລົມແຮງຄືນນີ້ເນາະ ມັນເປັນຝົນເປັນລົມມານີ້. ຂ້າງມັນເຮົາກະ ຂ້າງໄມ້ໄຜ່ມັນກະເກົ່າແດ່ນະ ຂ້າງແຕ່ປີກາຍພຸ້ນເນາະ ເຮົາບໍ່ທັນໄດ້ຕັດຂ້າງໃໝ່ໃສ່. ໂອ້ ສ່ວນເຂົ້າທີ່ເຮົາຕັດໄຮ່ນີ້ຖືວ່າງາມຄັກທຸກຄົນ ແຕ່ເຮົາບໍ່ທັນໄດ້ຕັດນີ້ສູງແຮງຂະໜາດນະ ສະເພາະໄຮ່ນີ້ເນາະ ນີ້ ຖືວ່າສູງທີ່ສຸດໃນນາເຮົາແຫຼະ ໃນແຖວນີ້. ເຮົາກໍເຫັນມັນສູງຫຼາຍ ກໍເລີຍວ່າຕັດໃຫ້ມັນລົງ ໃຫ້ມັນບາງລົງຊະ ເພາະວ່າມັນໜາຫຼາຍ ເພາະວ່າມັນອັນນັ້ນ ມັນອາດຊິເປັນບ່ອນລີ້ຊ່ອນຂອງເພຍ ຫຼືວ່າແມງໄມ້ຫັ້ນແຫຼະເນາະ. ນີ້ ເຮົາກໍເລີຍຕັດອອກໃຫ້ມັນບາງ ມັນກໍຄືວ່າແຄແນ່ບາດນີ້. ໂອ້ ເຮົາຕັດໄປຮອດພຸ້ນ ເຄິ່ງໄຮ່ນະ ເຮົາຕັດເນາະ ສະເພາະໝ່ອງມັນສູງນີ້. ຂ້າງນັ້ນມັນບໍ່ສູງປານໃດ ເຮົາກໍບໍ່ໄດ້ຕັດ ນ້ຳມັນກໍເບິດພໍດີທຸກຄົນ ກໍເລີຍໄດ້ຕັດພຽງແຕ່ສ່ຳນີ້ເນາະ. ເຮົາກໍຕັດຫຼາຍໄຮ່ເຕີບຢູ່ດອກ ແຕ່ວ່າແຕ່ລະໄຮ່ຫັ້ນຕັດເປັນບ່ອນເປັນບ່ອນນະ ຄືໄຮ່ນີ້ກັບໄຮ່ນະ ເຮົາຕັດຫຼາຍກວ່າໝູ່ເນາະ. ໂອ້ ຖຽງຫາເຮົາກໍດີ ເອືອດຂະໜາດທຸກຄົນເອີຍ ມັນຕ່ຳເນາະ ພື້ນທີ່ມັນຕ່ຳ. ວ່າຊິນອນມື້ແລງນີ້ກະ ແມ່ບ້ານເພິ່ນວ່າໃຫ້ໃສ່ມອງ ແລ້ວຄ່ຳໆນະຢາມເມືອນຳ ຄັນວ່າມັນຖືກພໍໄດ້ແນວຢູ່ແນວກິນເນາະ ເພາະວ່າມັນບໍ່ມີແນວກິນທຸກຄົນເອີຍ. ເຮົາກະຊິໃສ່ໄວ້ມັນມືດໆ ແລ້ວກະຊິລອງຢາມເບິ່ງນະ ຄັນມັນບໍ່ຖືກເຮົາກະຊິຍ່ຽງປ່ານຳທຸກຄົນເນາະ ຫາເລາະຍ່ຽງປ່າຍ່ຽງສັກປ່າແຖວນີ້ແຫຼະ ແລ້ວກະຊິເຂົ້າເມືອນະ ແລ້ວກະມື້ອື່ນເຊົ້າຈຶ່ງຊິອອກມາຢາມອີກທີໜຶ່ງເນາະ ເພາະວ່າເຮົາໃສ່ໄວ້ຕອນແລງນີ້ມັນບໍ່ຄ່ອຍຖືກດອກກາງເວັນທຸກຄົນ ຄືມັນ ປາມັນຖືກນີ້ຄືມັນທ່ຽວກາງຄືນເນາະ ມັນອອກທ່ຽວກາງຄືນນະ ມັນອາດຊິຖືກກາງຄືນພຸ້ນແຫຼະ ກາງເວັນນີ້ເຮົາບໍ່ມີບັງປານໃດດອກເນາະ. ໂອ້ ໜໍ່ໄມ້ເກີດດີຂະໜາດທຸກຄົນເອີຍ ນີ້ ໜໍ່ໄມ້ສ້າງໄຟທຸກຄົນ. ໂອ້ ມີແຕ່ໜໍ່ພໍດີງາມ ພໍດີແກງສ່ຳນີ້ເນາະ. ໂອ້ ອອກຫຼາຍດີທຸກຄົນ ນີ້ ໝ່ອງນີ້ສາມໜໍ່ສີ່ໜໍ່ເລີຍ ເພາະວ່າປີນີ້ເຮົາກໍບໍ່ໄດ້ນອນນາແບບວ່າ ອັນນັ້ນ ດຳນາເນາະ. ຖ້າປົກກະຕິຄັນວ່າດຳນານອນນາກະ ບາງເທື່ອມັນເຮັດວຽກເມື່ອຍໆ ກໍຊິເອົາໃນນີ້ໄດ້ແກງທຸກຄົນ ມັນເມື່ອຍແລ້ວກະເຮົາກໍບໍ່ໄດ້ໄປຫາໃນຫ້ອງເນາະ ເພາະວ່າຢູ່ຫ້ອງມັນເປັນໜໍ່ໄມ້ໄຜ່ ກໍຊິເອົາໜໍ່ໄມ້ສ້າງໄຟເຮົານີ້ແຫຼະແກງທຸກຄົນເອີຍ. ອອກດີຂະໜາດ ເພາະວ່າປົກກະຕິນີ້ມັນອອກແບບນີ້ ຖ້າແຕ່ລະປີກະມີຊາວບ້ານເຂົາກະມາເອົາໄປແກງນະ ເຂົາມາຫາຢູ່ຫາກິນ ເທື່ອບາງຄົນເຂົາກະເອົາໄປນະທຸກຄົນເອີຍ. ສ່ວນເຂົ້າເຮົາທີ່ເຮົາບໍ່ໄດ້ຕັດນີ້ກະຖືວ່າກະຂຽວງາມເຕີບທຸກຄົນ ເລີ່ມງາມແດ່ແລ້ວເນາະ ເພາະວ່າເຮົາໃສ່ຝຸ່ນນະ ເຮົາໃສ່ຝຸ່ນຮອບສອງນີ້ປະມານ 10 ໄຮ່ທຸກຄົນເດີ ຫຼືວ່າ 10 ຮ່ອງເນາະ ນີ້ ເຮົາກໍໃສ່ບໍ່ທັນທົ່ວດອກ ເພາະວ່າເຮົາໃສ່ສາມຖັງນະ ໄດ້ປະມານ 10 ໄຮ່ເດ້ທຸກຄົນ. ແລ້ວກໍເຮົາກໍຂຶ້ນພູເນາະ ຫຼືເຮົາຂຶ້ນປ່າຫັ້ນແຫຼະ ແລ້ວກໍຝົນຕົກຄ່ຳດ້ວຍນະທຸກຄົນເອີຍ ໃສ່ຄືນແລກ ແລ້ວກໍຝົນຕົກນຳໃຫຍ່ເລີຍ ມັນກໍຂຽວແດ່ບໍ່ແດ່ເນາະ ກໍຖືວ່າໂອເຄນະ ສ່ຳນີ້ກໍຖືວ່າສົມບູນຢູ່ ເລີ່ມສູງຂຶ້ນແລ້ວເດ້ ຕອນເຮົາບໍ່ທັນໃສ່ຝຸ່ນຄືວ່າເຕ້ຍສົມຄວນເນາະ. ຝັ່ງນີ້ກໍເລີ່ມສູງນະ. ໄປທຸກຄົນ ບາດນີ້ຫາໃສ່ມອງກ່ອນ ມັນຄ່ຳແລ້ວເນາະ ໃກ້ຊິ 6 ໂມງແລ້ວນະ. ມອງເຮົາກໍສາມດາງ ແຕ່ວ່າມັນດີແດ່ແຕ່ດາງດຽວນະທຸກຄົນເນາະ. ອີກສອງດາງຖືວ່າມັນຂາດນະ ແຕ່ເຮົາກໍຊິໃສ່ໄປຫັ້ນແຫຼະ ເພື່ອມັນຖືກພໍໄດ້ຕື່ມກັນເນາະ. ໜ້ອຍບໍ່ຫຼາຍກໍຂໍແຕ່ມັນຖືກທຸກຄົນ. ເຂົ້າເຮົາແຖວດຸ້ມນີ້ຖືວ່າຢາກເຫຼືອງແລ້ວນະທຸກຄົນ ປາຍມັນຢາກເຫຼືອງແລ້ວເນາະ ເພາະວ່າເຮົາວ່າຊິໃສ່ຝຸ່ນຮອບສອງນີ້ ຍາມໃດກໍບໍ່ຄ່ອຍໄດ້ໃສ່ທຸກຄົນ. ຄືວ່າຝົນນີ້ກໍຕົກແທບບໍ່ໄດ້ຢຸດເນາະ ບາງເທື່ອກໍຕົກຈາກຄູ່ມື້ນະ ຄັນວ່າເວັ້ນກໍດ້າມມື້ທຸກຄົນ ເລີຍບໍ່ມີເວລາຊິໄດ້ໃສ່ເນາະ. ວ່າລົງມາແຕ່ປ່າຮອບນີ້ແຫຼະ ວ່າຊິມາໃສ່ນີ້ກໍຝົນກໍຕົກໜັກຄືນນີ້ ມື້ນີ້ກໍຄືວ່າເບິດມື້ເນາະ. ນີ້ນ້ຳກໍຍັງຫຼາຍຢູ່ ເພາະວ່າເຮົາໃສ່ຝຸ່ນຮອບແລກນີ້ ຄືວ່າຖ້ຽວທຳອິດນະ ຕະຫຼົນນະທຸກຄົນ ມັນຢາກໄດ້ເປັນເດືອນນະເນາະ. ເຂົ້າເຮົາມັນກໍ ຝຸ່ນມັນກໍຢາກເບິດ ມັນຈືດເດນີ້ ປາຍມັນກໍຢາກເຫຼືອງແດ່ໜ້ອຍໜຶ່ງນີ້. ແຕ່ເຮົາກໍຊິບໍ່ໄດ້ຕັດດອກເຂົ້າແຖວດຸ້ມ ເພາະວ່າມັນບໍ່ແມ່ນເຂົ້າແນວສູງເນາະ ເພາະວ່າບໍລິເວນແຖວນີ້ກໍມີແຕ່ເຂົ້າອີເຕ້ຍເບິດທຸກຄົນເອີຍ ສະເພາະນາເຮົາເນາະ. ຄືເຮົາໃສ່ 3000 ຫັ້ນແຫຼະ ເຮົາໃສ່ແຕ່ເຂົ້າອີເຕ້ຍຂາວກັບອີເຕ້ຍງັນເນາະ ແລ້ວກໍເຂົ້າຈ້າວທີ່ເຮົາຕັດໄປທຸກຄົນ. ຄືແມ່ນເຂົ້າຊຸມນີ້ນີ້ແມ່ນເຮົາຊິບໍ່ໄດ້ຕັດເນາະ ແຕ່ວ່າເຂົາເຈົ້າວ່າເຂົ້າທີ່ບໍ່ໄດ້ຕັດນີ້ກໍໄດ້ໝາກໄດ້ຜົນດີເດ້ ເພາະວ່າເຂົ້າມັນເຕ້ຍແລ້ວມັນບໍ່ສູງທຸກຄົນ. ຄັນວ່າເຂົ້າເຮົາມັນສູງ ເຮົາກໍຈຳເປັນຕ້ອງໄດ້ຕັດເບິດເນາະ. ເຮົາກໍຊິເນັ້ນແຕ່ເຂົ້າເຕ້ຍນີ້ແຫຼະ ສະເພາະໃສ່ໄຮ່ໃສ່ນາກໍສ່ວນຫຼາຍເນາະ ເພາະວ່າເຂົ້າສູງມັນກໍບໍ່ຄ່ອຍໄດ້ເຂົ້າປານໃດທຸກຄົນ. ຄືເຂົ້າຈ້າວຄືກັນເນາະ ມັນກໍບໍ່ຄ່ອຍໄດ້ເຂົ້າຫຼາຍດອກ ເຂົາເຈົ້າວ່າ ຕາມເຮົາເຄີຍໃສ່ກໍຊິແນວນັ້ນຫັ້ນແຫຼະ. ແຕ່ວ່າເຮົາກໍປະບໍ່ໄດ້ເນາະ ເຂົ້າຈ້າວມັນຕ້ອງໃສ່ທຸກປີທຸກຄົນເອີຍ ເພາະວ່າເຮົາກໍກິນເຂົ້າຈ້າວນຳຢູ່ແລ້ວເນາະ. ບາງຄັ້ງກໍກິນຜັດກິນທອດກໍຕ້ອງກິນເຂົ້າຈ້າວນະທຸກຄົນ. ເຮົາກິນເຂົ້າໜຽວກໍສະເພາະແບບວ່າເຮົາກິນຕົ້ມກິນແກງບາງເທື່ອເນາະ ຄັນວ່າຜັດວ່າທອດນີ້ ກິນກັບເຂົ້າຈ້າວມັນກໍຄືວ່າມັນກໍຊິໂອເຄກວ່າຫັ້ນແຫຼະ. ໄຮ່ນີ້ແຫ້ງເຫຼືອງຄັກ. ເຮົາຊິຂຶ້ນປ່າອີກປະມານບໍ່ເກີນມື້ອື່ນມື້ຮືນີ້ນະ ແລ້ວກໍລົງມາອີກຮອບໜ້າ ຄັນຝົນບໍ່ຕົກ ເຮົາຈຶ່ງຊິໄດ້ມາຫວ່ານຝຸ່ນເນາະ. ນີ້ເຂົ້າມັນເຫຼືອງແຮງນະໄຮ່ນີ້. ນີ້ເຮົາກໍມາຮອດຈຸດທີ່ເຮົາຊິໃສ່ມອງທຸກຄົນ ແລະບ່ອນເກົ່າບ່ອນເດີມເຮົານີ້ແຫຼະ ໄຮ່ບຸ້ງເຮົາເນາະ. ໂອ້ ຫຼາຍຄັກອີ່ຫຼີບັດນີ້ ນ້ຳໄຮ່ບຸ້ງກໍດີ ບຸ້ງລຸ່ມກໍວ່າຊິໄປໃສ່ຢູ່ ແຕ່ວ່າມີຊາວບ້ານເຂົາເຈົ້າໃສ່ຢູ່ພຸ້ນເນາະ ກໍເລີຍປະເຂົາເຈົ້າໃສ່ຊະ. ເຮົາຊິໃສ່ແຕ່ບຸ້ງເທິງເຮົານີ້ແຫຼະ ແລ້ວກໍຊິຫາເລາະໃສ່ເບິ່ງແຖວຮ່ອງແຖວນີ້ແຫຼະ ຄັນມັນມີໝ່ອງໃສ່ເນາະ. ເພາະວ່າມອງເຮົາກໍບໍ່ຫຼາຍດາງດອກ. ໃສ່ແລ້ວຫົວໜຶ່ງທຸກຄົນ ນີ້ມອງເຮົາ ຄືມອງສາມຫົວນະ ເຮົາໃສ່ຫົວໜຶ່ງ ໃສ່ມອງຖີ່ເນາະ. ນີ້ສະເພາະໄຮ່ບຸ້ງເຮົາຕົວນີ້ ແລ້ວກໍອີກສອງຫົວທີ່ມັນຂາດ ເຮົາຊິໄປຫາເລາະໃສ່ແຖວຮ່ອງແຫຼະ ຄັນມັນຊິມີໝ່ອງໃສ່ເນາະ. ຄັນບໍ່ມີໝ່ອງໃສ່ກໍຊິບໍ່ໄດ້ໃສ່ທຸກຄົນ. ຖືວ່າຫົວດຽວນີ້ ຄັນປາມັນທ່ຽວດີແຖວນີ້ກໍຖືກພໍໄດ້ຢູ່ໄດ້ກິນຢູ່ດອກ ເພາະວ່າມັນເປັນມອງນ້ອຍນະທຸກຄົນ. ນີ້ມອງຖີ່ເນາະ ມັນເປັນມອງສີນະ. ນີ້ ຕອນໃສ່ກໍບໍ່ໄດ້ຖ່າຍເບິ່ງທຸກຄົນ ເພາະວ່ານ້ຳມັນຫຼາຍເນາະ ເຮົາຕັ້ງກ້ອງບໍ່ໄດ້ນະ ມັນດົມເນາະ. ເອົາ ຕອນຢາມນີ້ຄືຊິມື້ອື່ນເຊົ້າພຸ້ນແຫຼະທຸກຄົນ ມັນຄ່ຳນະ ກໍຊິບໍ່ໄດ້ຢາມນຳເນາະ. ວ່າຕອນກາງຄືນນີ້ມີແຕ່ວ່າມັນມືດ ເຮົາຊິເລາະຍ່ຽງສັກປາມື້ເລີຍນະ ຄັນມັນຊິໄດ້ເນາະ. ນ້ຳກໍຖືວ່າຫຼາຍສົມຄວນຢູ່ນະ ແຕ່ວ່ານ້ຳມັນບໍ່ຢາກຂຸ້ນປານໃດເນາະ ມັນຍັງໃສຢູ່ທຸກຄົນ. ຄັນນ້ຳຂຸ້ນນີ້ ປາກໍຊິເດັ່ນດີນະ ທ່ຽວດີ ມັນຫາກິນເຫຍື່ອເນາະ. ສ່ວນເຂົ້າເຮົາກໍຖືວ່າງາມເຕີບ ເຂົ້າໄຮ່ບຸ້ງເຮົາກໍນີ້ ນີ້ ຄືວ່າກຳລັງຊູນ້ຳຢູ່ເນາະ. ຊຸມນີ້ຮ່າງນະ ມັນເກີດແດ່ບໍ່ແນ່ເນາະ ແຕ່ວ່າໂຕຮ່າງນີ້ ໂອ້ ກໍໃຫຍ່ຄັກຂະໜາດທຸກຄົນເອີຍ. ໂອ້ ນີ້ຄືເຂົ້າມິດດຽວນະນີ້ ຕີນີ້ ກໍບັກໃຫຍ່ມັນນີ້ ນີ້ກໍມິດດຽວເນາະ ກໍບັກໃຫຍ່ມັນນີ້ ນີ້ແບບນີ້ ຖືວ່າໃຫຍ່ຄັກ. ຊຸມນີ້ມັນກໍຖີ່ແດ່ ກໍບໍ່ວ່າບໍ່ຖີ່ດອກ ແຕ່ວ່າມັນເກີດສະເໝີເນາະ. ນີ້ ກຳລັງຊູນ້ຳຢູ່ຄັກຢູ່ນີ້ ຖືວ່າສົມບູນຊ່ຳນີ້ທຸກຄົນເອີຍ. ຊ່ຳນີ້ກໍໄດ້ຫຼາຍສອບເຕີບເນາະ ໄດ້ປະມານຢາກໝໍ້ 10 ສອບພຸ້ນນະ ເຫັນວ່າຊ່ຳນີ້ເນາະ. ນີ້ ຄັນເຮົາເຮັດເບິດນີ້ ໄຮ່ດຽວນີ້ປະມານ 20 ສອບໄດ້ທຸກຄົນເອີຍ. ແຕ່ວ່າເຮົາກໍບໍ່ໄດ້ຫວ່ານເອົາເບິດ ມັນໄຖຍາກທຸກຄົນເອີຍ ຊ່ວງນັ້ນເນາະ. ນີ້ ເອົາ ຖືວ່າງາມຄັກຢູ່ເຂົ້າໄຮ່ບຸ້ງເຮົານີ້. ຝຸ່ນກໍໃສ່ຮອບດຽວຄືວ່າແຫຼະ ໃສ່ຮອບແລກຄືຈົບເລີຍນີ້. ມີແຕ່ລໍຖ້າກ່ຽວຢ່າງດຽວບັດນີ້ທຸກຄົນ ປ່ອຍເພິ່ນຕາມທຳມະຊາດເລີຍນະ. ຕອນນີ້ກໍຖືວ່າຄ່ຳຄັກແລ້ວທຸກຄົນ ຖືວ່າເລີ່ມມືດແລ້ວເນາະ. ມອງກໍໃສ່ໄດ້ເບິດແລ້ວທຸກຄົນເອີຍ ເພາະວ່າເຮົາໃສ່ເບິ່ງຫັ້ນມັນກໍຄ່ຳນະ ກໍບໍ່ໄດ້ຖ່າຍເບິ່ງທຸກຄົນ. ມາໃສ່ບຸ້ງດຸ່ມເນາະ ອີກສອງຫົວມອງຂາດເຮົາ. ມີແຕ່ວ່າລໍຖ້າມັນມືດຄັກໆ ທຸກຄົນ ເຮົາຈັ່ງຊິເລາະຍ່ຽງປາ ຫຼືວ່າສັກປານີ້ແຫຼະ ແຖວເທິງນີ້ ແລ້ວກະຊິກັບບ້ານເນາະ ຊິເມືອບ້ານເລີຍທຸກຄົນ. ໂອ້ ບັນຍາກາດຍາມແລງໆ ທຸກຄົນ ນີ້ແຫຼະ ຕາມທົ່ງໄຮ່ທົ່ງນາເຮົາຄືເກົ່າເນາະ. ແນມເບິ່ງເຂົ້າແນວນີ້ກໍ ໂອ້ ຮູ້ສຶກມີເຫື່ອມີແຮງ ຫຼືວ່າດີໃຈແດ່ທຸກຄົນເອີຍ. ມັນງາມເນາະນີ້ ມັນສົມບູນນະນີ້ ສະເພາະເຂົ້າເຮົາໄຮ່ໃຫຍ່ນີ້. ຊຸມເທິງຫັ້ນກໍມີຫຍ້າຢູ່ເນາະ ຄືເຮົາຄຸມຫຍ້າຊ້າໂພດນະ ແຖວເທິງມັນກໍຍັງມີຫຍ້າ ແຕ່ວ່າແຖວລຸ່ມນີ້ມັນເປັນນາດິນດາກທຸກຄົນ ຫຼືວ່າເປັນນາດິນໜຽວເນາະ ຫຍ້າກໍຊິບໍ່ຄ່ອຍຫຼາຍດອກທຸກຄົນ. ນີ້ ເຖິງວ່າເຮົາຫວ່ານນຳຫຼັງກໍຖືວ່າງາມເນາະ ສົມບູນຢູ່ນີ້. ແຕ່ວ່າຝົນນີ້ກະຢຸດໄປເບິ່ງຫັ້ນເນາະ ແຕ່ວ່າກະຍັງຄຶ້ມຢູ່ ບໍ່ແນ່ເພິ່ນອາດຊິຕົກອີກມື້ແລງ ຫຼືວ່າຊິຢຸດເລີຍ ເຮົາກະບໍ່ຮູ້ຄືກັນເນາະ. ມີແຕ່ວ່າຟັງເບິ່ງທຸກຄົນ ຄັນເພິ່ນຕົກອີກມື້ແລງນີ້ ປາມັນກະຊິທ່ຽວດີ ເຮົາກະຊິມີໂອກາດໄດ້ຫຼາຍນະ. ຄັນວ່າຝົນບໍ່ຕົກກະ ນ້ຳມັນລົດລົງກະ ມັນອາດຊິຖືກແດ່ບໍ່ແນ່ເນາະ. ໄປທຸກຄົນ ບາດນີ້ໄປຫາເລາະສັກປາກ່ອນ ເລີ່ມມືດແລ້ວເນາະ. ແຕ່ວ່າຈັກຊິໄດ້ຈັກບໍ່ ເພາະວ່າຝົນຕົກນ້ຳຫຼາຍນະ ຢ້ານນ້ຳມັນຂຸ້ນນີ້ເນາະ. ວ່າຊິນັ່ງໃຫ້ມັນມືດກວ່ານີ້ ຢູ່ຖຽງກໍບໍ່ໄຫວທຸກຄົນ ຍຸງຫຼາຍແຮງຂະໜາດ. ໂອ້ ຍຸງ ໂອ້ ຢູ່ຖຽງເຮົາສ່ຳແມງເມົານະ ພຸບພັບ ພຸບພັບ ພຸບພັບ. ເພາະວ່າເຮົາກໍບໍ່ໄດ້ດັງໄຟເນາະ ເພາະວ່າຢູ່ຄາວດຽວກໍຊິໄປສັກປາກໍເລີຍບໍ່ໄດ້ດັງໄຟທຸກຄົນ. ນ້ຳກໍຈະຂຸ້ນ. ໂອ້ ສັກແລ້ວທຸກຄົນ ປາຂາວເນາະ ຖືວ່າໂຕໃຫຍ່ເຕີບນະ. ໃຫຍ່ເຕີບເລີຍທຸກຄົນ. ນີ້ ມັນເຫັນສອງສາມໂຕເນາະ ເຮົາເຫັນແຕ່ວ່າສັກທັນໂຕດຽວເດ້ ເພາະມັນຢູ່ໃກ້ກັນ ມັນຕື່ນໄປ. ຖືວ່າໃຫຍ່ສົມຄວນທຸກຄົນເອີຍ. ໂຕທີສອງທຸກຄົນ ປາຄໍ່ເນາະ ກໍບໍ່ໃຫຍ່ປານໃດດອກນີ້ ນີ້ປາຄໍ່. ທີ່ຈິງມັນກໍມີຢູ່ປາໃນແຖວນີ້ ແຕ່ວ່ານ້ຳມັນກໍຢາກຫຼາຍເນາະ ມັນກໍຢາກແຮ່ແດ່ທຸກຄົນ ນ້ຳຫຼາຍ. ໂຕທີສາມທຸກຄົນ ໂຕທີສາມນີ້ປາດຸກເນາະ ຖືວ່າໃຫຍ່ເຕີບນະນີ້ ໄຊໃຫຍ່ເຕີບທຸກຄົນເອີຍ. ເອົາ ໝານໆ ບາດນີ້ ກຳລັງເພາະປາດຸກໂຕດຽວນີ້ ຖືວ່າເຮົາກໍສັກໄດ້ເລີຍເນາະ. ໄປ ເມືອບ້ານທຸກຄົນເອີຍ. ປາກໍບໍ່ຄ່ອຍໄດ້ປານໃດເນາະ ຍ່ຽງກໍນີ້ ໄດ້ປະມານສີ່ຫ້າໂຕແລ້ວທຸກຄົນ. ປາຂາວສອງ ປາດຸກໜຶ່ງ ປາຄໍ່ໜຶ່ງເນາະ. ປານະທີ່ຈິງກໍເຫັນຫຼາຍຢູ່ ແຕ່ວ່ານ້ຳຫຼາຍທຸກຄົນ ມັນກໍຢາກແຮ່ເນາະ ມັນບໍ່ໃຫ້ໂອກາດເຮົາໄດ້ສັກມັນເລີຍ. ມີແຕ່ວ່າມື້ອື່ນເຊົ້າຫັ້ນແຫຼະທຸກຄົນ ຈັ່ງມາຢາມມອງອີກທີໜຶ່ງເນາະ. ເຮົາຊິຂໍຕົວເມືອຫາອາບນ້ຳພັກຜ່ອນກ່ອນທຸກຄົນ. ນີ້ມັນກໍເດິກແລ້ວ ປະມານ 3 ທຸ່ມ 4 ທຸ່ມນີ້ລະນີ້. ເອົາ ສະບາຍດີຕອນເຊົ້າອີກທີໜຶ່ງທຸກຄົນເອີຍ. ໄປຢາມມອງກັນບາດນີ້. ຄືນນີ້ຝົນກໍຕົກຢູ່ນະທຸກຄົນເນາະ ຖືວ່າກໍຕົກແຮງເຕີບນະ. ມັນອາດຊິຖືກຢູ່ດອກມອງເຮົາເນາະ ຄັນຝົນຕົກປາມັນກໍຊິທ່ຽວດີທຸກຄົນ. ໄປເບິ່ງນຳກັນວ່າເຮົາຊິໄດ້ໜ້ອຍໄດ້ຫຼາຍປານໃດ. ແຕ່ທີ່ແນ່ໆ ຄິດວ່າຕ້ອງໄດ້ຢູ່ແລ້ວເນາະ ເພາະວ່າແຖວນັ້ນມັນກໍມີປາຢູ່ນະ ແຖວຮ່ອງນາເຮົາເນາະ. ບັນຍາກາດຍາມເຊົ້າໆ ທຸກຄົນເອີຍ ຝົນກໍເປັນຍິບຍັບຍິບຍັບຢູ່ນະ ນີ້ຄຶ້ມຢູ່ເນາະ. ຕົກປ່ອຍໆ ໜ້ອຍໜຶ່ງ ຍິບຍັບຍິບຍັບຢູ່. ໂອ້ ເຂົ້າເຂົາເຈົ້ານີ້ງາມອີ່ຫຼີທຸກຄົນ ຄືເຂົ້ານາລຳເຂົາເຈົ້າເນາະ. ເຂົາໃສ່ຝຸ່ນແບບວ່າພໍດີນະ ງາມຄັກແຖວນີ້. ໂອ້ ແຖວນີ້ເຂົາເຈົ້າກະລຳເອົາຫຼາຍທຸກຄົນ ມີແຕ່ແຖວທາງເຮົາພຸ້ນເນາະ ໃກ້ເຮົານາ ແບບວ່າມັນຢູ່ກາງໝູ່ພຸ້ນແຫຼະ ເຂົາເຈົ້າເຮັດນາຫວ່ານນາຢອດເອົາ. ເພາະວ່ານາເຂົາເຈົ້າແຖວນີ້ມັນໃກ້ກັບເດີ່ນນະ ໃກ້ກັບທາງທ່ຽວເນາະ ແບບວ່າເຂົ້າອອກເຂົ້ານາສະດວກນະ ເຂົາກໍເລືອກຊິລຳເອົາດີກວ່າ ເຂົາວ່າ ມັນກໍຊິບໍ່ເປືອງຝຸ່ນເນາະ ເຂົາວ່າເຂົາລຳເອົາ. ໂອ້ ຄວາຍແມ່ນີ້ໃຫຍ່ແຮງອີ່ຫຼີ ພີເປັນພີເລີຍ. ນ້ຳຮ່ອງນີ້ນີ້ບົກແລ້ວທຸກຄົນເອີຍ ຖືວ່າບົກຫຼາຍເຕີບເນາະ. ເພາະວ່າວານນີ້ມັນລົ້ນເຂົ້ານາເຂົາເຈົ້ານະ ໝ່ອງນີ້ ໝ່ອງມັນແຍ່ມານີ້ເນາະ ແຕ່ມື້ນີ້ມັນຂາດນະ ເພາະວ່ານ້ຳນີ້ມັນກໍໄຫຼໄວເຕີບຢູ່ດອກ ຖ້າຝົນບໍ່ແຮງນີ້ຄືມັນກໍບົກໄວເຕີບ. ເອົ້າ ມອງເຂົາເຈົ້າກໍຍັງບໍ່ທັນໄດ້ກູ້ດ່າງໜຶ່ງທຸກຄົນ ເບິ່ງເນາະ. ເອົາ ຊິຍົກເບິ່ງມອງເຂົາເຈົ້າກ່ອນໜ້ອຍໜຶ່ງ. ໂອ້ ຖືກຢູ່ທຸກຄົນ ພຸ້ນ ຖືກປາດຸກເນາະ ເບິ່ງນັ້ນເນາະ. ໂອ້ ໂອ້ ສອງສາມໂຕ ຖືກຢູ່ເດີ ຖືກຢູ່. ນີ້ ນີ້ມັນຖືກປາດຸກນີ້ທຸກຄົນ. ນີ້ເດ້ ໃຫຍ່ເດ້ ພຸ້ນເດ້ ໝ່ອງເດັກສັກເຮົາ ພຸ້ນ ໝ່ອງນັ້ນກໍໂຕໃຫຍ່ເຕີບເນາະ. ໂອ້ ສະແດງວ່າປານີ້ມັນຍັງມີຢູ່ລຳຮ່ອງທຸກຄົນ. ໃສ່ເບັດກໍຊິພໍໄດ້ຢູ່ເນາະ ເບື້ອງເທິງນີ້ເນາະ. ໂອ້ ນີ້ເດັກສັກກັບຂອງຕິ. ໂອ້ ນີ້ເດ້ ໝາກຖົ່ວເຮົາໝາກນີ້ໃຫຍ່ເລີຍທຸກຄົນ. ນີ້ ເກັບໄດ້ແລ້ວສ່ຳນີ້ເນາະ ແຕ່ກໍມີໝາກດຽວນີ້ແຫຼະ ສ່ຳໃຫຍ່ສ່ຳ ສ່ວນຫຼາຍກໍຊິເປັນໝາກນ້ອຍ. ເບື້ອງນີ້ກໍກຳລັງຈໍ່ນະທຸກຄົນ. ຈໍ່ຫຼາຍເບື້ອງນີ້. ນີ້ ໂອ້ໂຫ ນີ້ເລີ່ມເປັນລະ ໃກ້ຊິໄດ້ເກັບໝາກແລ້ວເດ້ນີ້ທຸກຄົນ. ໂອ້ ຖືວ່າຫຼາຍເນາະ ໝາກນ້ອຍມັນນະ ວ່າຊັ້ນ. ນີ້ ທາງໃນພຸ້ນກໍຫຼາຍທຸກຄົນເອີຍ. ໂອ້ ເສຍແຕ່ຢ່າງດຽວນະ ບໍ່ໄດ້ເອົາຝຸ່ນມາໃສ່ຈັກເທື່ອເລີຍ. ຂີ້ງົວມັນກໍບໍ່ຄ່ອຍມີທຸກຄົນ ເຮົາກໍຫາຍາກແດ່ເນາະ ເພາະວ່າງົວແມ່ເຖົ້າຢູ່ໃນບ້ານມັນກໍ ມັນນັ້ນນະ ຂີ້ມັນບໍ່ເປັນຝຸ່ນນະ ເພາະວ່າລາວຜູກແລ້ວມັນຫຼາຍໂຕເນາະ ຢຽບໝຸ່ນມິ້ນໝົດນີ້. ໂອ້ ນີ້ ໂອ້ ລົກຢູ່ເດີທຸກຄົນ ລົກຢູ່. ໄປທຸກຄົນ ບາດນີ້ລົງໄປຢາມມອງກັນ. ຝົນກໍຕົກມາອີກແລ້ວນະ ປ່ອຍໆໜ້ອຍໜຶ່ງນີ້ ຄາດວ່າຄືຊິຕົກເບິດມື້ອີກບໍ່ຈັກເນາະມື້ນີ້. ໂອ້ ຄຶ້ມຢູ່ ເປັນແບບຄືພາຍຸເຂົ້າເນາະ. ໂອ້ ເຂົ້າໝ່ອງຮົ່ມກົກແຕນີ້ຂະໜາດເລີຍທຸກຄົນ. ງາມມັນດີເນາະ ເພາະວ່າຫຍ້າກໍບໍ່ມີນະ ແລ້ວກໍມັນຮົ່ມ. ເຮົາວ່າບ້ານຮ້າງນັ້ນນະ ໃນໝ່ອງນີ້ເນາະ ປານນັ້ນມັນກໍຍັງ ບັດມັນຂຶ້ນມັນກໍຖີ່ທຸກຄົນເອີຍ ເພາະວ່າມັນງາມໃນໝ່ອງນີ້ ມັນມີຝຸ່ນຫຼາຍນະ ຝຸ່ນໃບແຕະແຫຼະທຸກຄົນ ກັບຝຸ່ນອັນນັ້ນເນາະ ເປືອກໝາກແຕະມັນເນົ່ານະ. ໝ່ອງເຮົາກູດໄດ້ດ່າງໜຶ່ງທຸກຄົນ ສອງດ່າງນະ ສະເພາະໝ່ອງຂາດຫັ້ນເນາະ ດ່າງນັ້ນຖືກປາຂາວສາມໂຕດ່າງນະ ແຕ່ດ່າງນີ້ຖືກຢູ່ທຸກຄົນ ຖືກປາດຸກເນາະ. ຖືວ່າກະໂຕໃຫຍ່ເຕີບນະ ຖືກປະມານຫ້າໂຕທຸກຄົນ ປາດຸກນີ້ ນີ້ ສາມ ສີ່ ຫ້າ ໂຕນີ້ກໍກະປູກັດ ແຕ່ວ່າກະປູກໍກັດໄປຫຼາຍໂຕຢູ່ເນາະ. ນີ້ກະປູກໍມີທຸກຄົນ ຖືວ່າກໍໃຫຍ່ເຕີບນະນີ້. ເອົາ ໄປເບິ່ງມອງນ້ອຍເຮົາ ເຮົາບໍ່ທັນໄດ້ກູ ກຳລັງມາຮອດມອງນ້ອຍ ກຳລັງຊິກູທຸກຄົນ. ຫວັງວ່າມອງນ້ອຍນີ້ຄືຊິຖືກຢູ່ເນາະ ເພາະວ່າປາມັນບໍ່ໃຫຍ່ນະ ມັນອາດຊິຖືກກວ່າມອງໃຫຍ່ຢູ່ ເພາະວ່າມັນກໍດີກວ່າມອງໃຫຍ່. ໂອ້ ຖືກຢູ່ນີ້ທຸກຄົນ ຖືກຢູ່ປາຂາວທຸກຄົນນີ້ ນີ້ ຊິພໍໄດ້ກິນຢູ່. ໂອ້ ນີ້ກະປູເຮັດອັນນີ້ ປາເຂັງຕົວນີ້. ເອົາ ປາຕາໄຊ ຕົວນີ້ປາຄໍນ້ອຍ. ບໍ່ຄ່ອຍຖືກຄືຊຸດກ່ອນປານໃດທຸກຄົນ ເພາະວ່າປາມັນອາດຈະຂຶ້ນເທິງຫຼາຍແລ້ວເນາະ ຂຶ້ນໃຫ້ນະ. ໂອ້ ນີ້ເດ້ ນີ້ໝ່ອງນີ້ຖືກດີຢູ່ໝ່ອງນີ້. ໂອ້ ເປັນປຸ້ມເລີຍໝ່ອງນີ້ ນີ້. ໂອ້ ປາດຸກສອງ ປາຕາໄຊຕົວໜຶ່ງ ກະປູກໍກັດນຳນະ. ເອົາ ກະປູກໍພໍກະປູ. ມັນເປັນອັນນີ້ນະທຸກຄົນ ກໍມັນຊິບໍ່ຄ່ອຍຖືກ ມັນເປັນອັນນະ ຂີ້ຕົມປ້ານມອງເຮົາເນາະ ເປັນໄຂ່ເປັນຕົມນີ້ ປາມັນມາຕຳມັນກໍຫຼົບຄືນນະ ເຮົາບໍ່ໄດ້ສັ່ນກາງຄືນ. ນາຍ ຄືນນີ້ລືມລົງມາສັ່ນນະ ຍ່ຽງປາແລ້ວກໍເຂົ້າເມືອເລີຍເນາະ ຈະວ່າມັນບໍ່ຢາກຖືກປານໃດ. ນີ້ປາດຸກຕົວນີ້. ເອົາ ກູ້ກ່ອນບາດນີ້ ເຮົາຊິໄປປົດຢູ່ເທິງຖຽງພຸ້ນແຫຼະບາດດຽວທຸກຄົນ ເພາະວ່າຝົນມັນກໍຕົກເນາະ. ຍັງຕົກຢູ່ຝົນນີ້. ໂອ້ ເຮົາກູ້ມາແລ້ວທຸກຄົນ ຖືວ່າຖືກຫຼາຍເຕີບເນາະ. ໂອ້ ໂອ້ ແຕ່ວ່າກໍປາບໍ່ໃຫຍ່ປານໃດ ປາມອງສີທຸກຄົນ. ຖ້າເຮົາມອງໃຫຍ່ມາໃສ່ມັນກໍບໍ່ຄ່ອຍຖືກດອກ ເພາະວ່າປາບ້ານເຮົາມັນໂຕນ້ອຍເນາະ. ຫຼາຍດີນະທຸກຄົນເອີຍ ຖືວ່າຫຼາຍສົມຄວນເຕີບເນາະ ພີ້ ທັງລຸ່ມພີ້ແດ່. ປາດຸກກໍມີທຸກຄົນ ໃຫຍ່ຂະໜາດນະປາດຸກຕົວນີ້. ຄັນວ່າປີ້ງນີ້ຄືຊິໄດ້ຫຼາຍຫີບຢູ່ດອກ ແຕ່ປະມານສີ່ຫ້າຫີບພຸ້ນເນາະ. ໂອ້ ນີ້ມັນຈະຖືກເບື້ອງເທິງນີ້ຫຼາຍກວ່າເນາະ ເປັນປຸ່ມເລີຍນະເບື້ອງເທິງນີ້. ໂອ້ ປາດຸກກໍຖືກຫຼາຍຢູ່ທຸກຄົນເອີຍ ປາດຸກກໍນີ້ ມັນຫາກກະປູກະກັດແດ່ເນາະ. ປົດຢູ່ນີ້ເລີຍທຸກຄົນເອີຍ ທີແລກວ່າຊິໄປປົດຢູ່ຖຽງເນາະ ແຕ່ວ່າຝົນມັນຢຸດຕົກ ເຮົາກໍເລີຍຊິປົດຢູ່ນີ້ນະ ແລ້ວກໍຊິໄດ້ລ້າງໝ້ອງຢູ່ນີ້ເດີເນາະ ຢູ່ໝ່ອງໄຮ່ບຸ້ງເຮົານີ້. ນີ້ປາເຮົາໄດ້ຫຼາຍເຕີບທຸກຄົນເອີຍ ສ່ຳວ່າມອງລາງດຽວເນາະ ລາງທີສອງກໍຖືກປະມານສາມໂຕນະປາດຸກ. ດຽວເຮົາຊິເທອອກໃຫ້ເບິ່ງ. ກໍໄດ້ຫຼາຍເຕີບຢູ່ທຸກຄົນ ສ່ຳນີ້ກໍພໍໄດ້ຢູ່ໄດ້ກິນຢູ່ເນາະ. ນີ້ ມີຫຼາຍຢ່າງປາກະ ມີທັງປາຂາວ ປາຕາໄຊ ແລ້ວກະປາດຸກ ປາຄໍ່ ປາລົດກໍມີທຸກຄົນເອີຍ. ນີ້ຖືວ່າຕົວໃຫຍ່ນະ ປາລົດຕົວນີ້ ໃຫຍ່ຄັກ. ນີ້ ປາດຸກກໍຖືວ່າຕົວໃຫຍ່ກໍມີເນາະ ນີ້ ຖືວ່າໃຫຍ່ສົມຄວນນະ. ເອົ້າ ຖືວ່າສ່ຳນີ້ກະພໍໄດ້ປີ້ງ ພໍໄດ້ແກງໄດ້ອ່ອມຢູ່ທຸກຄົນເອີຍ. ແຕ່ວ່າຄັນວ່າຝົນຕົກອີກມື້ແລງນີ້ ບາງເທື່ອເຮົາກໍຊິອອກມາໃສ່ອີກນະ ມາຫາກິນໄວ້ໃຫ້ແມ່ບ້ານເພິ່ນ ໃຫ້ມັນໄດ້ຫຼາຍໆເນາະ ເພາະວ່າອີກບໍ່ເກີນມື້ສອງມື້ເຮົາກໍຊິເດີນປ່ານະ. ແຕ່ວ່າກໍຟັງເບິ່ງຟ້າເບິ່ງຝົນນຳເນາະ ຖ້າວ່າພາຍຸເຂົ້າເຮົາກໍຊິຢຸດກ່ອນເນາະ ການເດີນປ່າ. ຄັນວ່າຝົນບໍ່ຕົກແຮງກໍຊິໄປນະ ກັບທີມງານນັດກັນໄວ້ເນາະ ວ່າຊິຢາກໄປໃສ່ເບັດປາກົດຄັງ ຫຼືວ່າປາເຄິງຄືເກົ່າທຸກຄົນ ລົງເຊນວນຄືເກົ່າເນາະ ຟັງເບິ່ງທຸກຄົນ. ແຕ່ວ່າສຳລັບຄລິບນີ້ເຮົາຊິປິດໄວ້ພຽງເທົ່ານີ້ເນາະ ພໍ້ກັນໃໝ່ຄລິບໜ້າທຸກຄົນເອີຍ. ແຕ່ວ່າກ່ອນອື່ນໝົດກໍຂໍຂອບອົກຂອບໃຈ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມຮັບຊົມຄລິບຂອງເຮົາແຕ່ຕົ້ນຈົນຈົບເລີຍທຸກຄົນ. ສຸດທ້າຍກໍຢ່າລືມຝາກກົດໄລກົດແຊນະທຸກຄົນ ຊ່ອງບ່າວກຸ້ງຄົນຫາກິນຄືເກົ່າທຸກຄົນ.